ວັດພູ, ກຸຫຼາບປາກເຊ, ກາເຟປາກຊ່ອງ, ນ້ຳຂອງໂຕນຄອນ, ສີພັນດອນລືນາມ. ແຂວງຈຳປາສັກຕັ້ງຢູ່ຕອນໃຕ້ສຸດຂອງປະເທດລາວ, ມີເນື້ອທີ່ທັງໝົດ 15,415 ກິໂລຕາແມັດ. ມີຊາຍແດນຕິດກັບປະເທດກຳປູເຈຍຢູ່ທິດໃຕ້ ແລະ ທິດຕາເວັນຕົກຕິດກັບປະເທດໄທ. ແຂວງຈຳປາສັກປະກອບມີທັງໝົດເກົ້າຕົວເມືອງ ແລະ ໜຶ່ງນະຄອນ, ນັ້ນກໍຄືນະຄອນປາກເຊ ແລະ ມີປະຊາກອນອາໄສຢູ່ຫຼາຍກວ່າ 700,000 ກວ່າຄົນ. ແຂວງຈຳປາສັກເປັນດິນແດນທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ແລະ ສະຖານທີ່ທ່ອງທ່ຽວທີ່ມີຊື່ສຽງໂດ່ງດັງຫຼາຍແຫ່ງ, ບໍ່ວ່າຈະເປັນຜາສາດຫີນວັດພູອັນເກົ່າແກ່, ນ້ຳຕົກຕາດຄອນພະເພັງ, ວັດພູສະເຫຼົາ, ມະຫານະທີສີພັນດອນທີ່ຂຶ້ນຊື່ລືຊາ, ສວນກາເຟປາກຊ່ອງ, ນ້ຳຕົກຕາດຜາສ້ວມ, ນ້ຳຕົກຕາດສົມພະມິດ, ຕາດອີ່ຕູ້, ຕາດເຍືອງ, ຕາດຟານ, ນ້ຳຕົກຕາດຈຳປີ ແລະ ຍັງມີແຫຼ່ງທ່ອງທ່ຽວອື່ນໆອີກຫຼາຍແຫ່ງຈົນນັບບໍ່ໄຫວ. ຢ່າລືມມາທ່ຽວຊົມແຂວງຈຳປາສັກ, ດິນແດນແຫ່ງອາລະຍະທຳ. ສະບາຍດີ, ນ້ອງຊື່ນາງດາວພະສຸກ ພົມມະຫາໄຊ, ເປັນຜູ້ເຂົ້າປະກວດນາງສາວລາວປະຈຳປີ 2019 ໝາຍເລກ ML1 ເປັນຕົວແທນມາຈາກແຂວງຈຳປາສັກ, ເຊິ່ງນ້ອງຢາກຈະຂໍຖືໂອກາດນີ້ຝາກໄປເຖິງພໍ່ແມ່ພີ່ນ້ອງຊາວລາວທົ່ວປະເທດ, ໂດຍສະເພາະແລ້ວກໍແມ່ນຊາວແຂວງຈຳປາສັກ, ຈົ່ງຊ່ວຍເປັນແຮງເຊຍແຮງໃຈ ແລະ ຊ່ວຍໂຫວດໃຫ້ນ້ອງແດ່ເດີ້. ຂໍຂອບໃຈ. In the end, I am Daopasuk Phommahaxay, number ML1. I would like to take this opportunity to present about Champasak Province for Miss Lao Pageant in 2019. Please give me some words of encouragement and vote for me. Thank you.